ສະບາຍດີທຸກໆຄົນ, ມາພົບກັບຂ້າພະເຈົ້າ ນາງເຊຍເຮີ. ມື້ນີ້ຈະມາລາຍງານວິຊາດາລາສາດຂອງບົດທີ 2 ເຊິ່ງຫົວຂໍ້ແມ່ນຮູ້ຈັກກັບທ້ອງຟ້າ, ສອນໂດຍອາຈານປາວີ ສຸວັນນະວົງ. ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມພ້ອມກັນເລີຍ. ເຮົາຈະມາເຂົ້າຂໍ້ທີ 1 ຮູ້ຈັກກັບທ້ອງຟ້າ. ກໍຄືຈາກທີ່ເຮົາຮູ້ແລ້ວເນາະວ່າທ້ອງຟ້ານີ້ແມ່ນເປັນສ່ວນໜຶ່ງຂອງຊັ້ນບັນຍາກາດ ຫຼື ອະວະກາດທີ່ເຮົາສາມາດເບິ່ງເຫັນໄດ້ຈາກພື້ນຜິວຂອງໂລກ. ແລະ ເຮົາຈະໄປຕໍ່ຢູ່ຂໍ້ທີ 2 ກໍຄືທ້ອງຟ້າໃນເວລາກາງເວັນ. ໃນເວລາກາງເວັນນີ້ແມ່ນທ້ອງຟ້າຈະປາກົດເປັນພື້ນສີຟ້າ ເນື່ອງຈາກວ່າອາກາດເນາະ ເຮັດໃຫ້ເກີດການເຈືອກຂອງແສງຂອງດວງຕາເວັນ, ບໍ່ແມ່ນວ່າມີວັດຖຸສີຟ້າຢູ່ເທິງໜ້າໂລກ. ເພາະເຫດນີ້ຈຶ່ງເປັນການຍາກທີ່ຈະໃຫ້ນິຍາມວ່າທ້ອງຟ້ານີ້ແມ່ນຫຍັງ ຫຼື ແມ່ນສິ່ງໃດ. ແຕ່ຖ້າເບິ່ງລວມແລ້ວ ສິ່ງດັ່ງກ່າວທີ່ເຮົາເຫັນນັ້ນຈະຖືກັນວ່າເປັນເຂດຂອງຊັ້ນບັນຍາກາດທີ່ມີແກັສ ແລະ ເມກອັນແໜ້ນໜາ. ແລະ ສີຂອງທ້ອງຟ້ານີ້ແມ່ນຈະປ່ຽນໄປຕາມເວລາ. ຕອນກາງເວັນທ້ອງຟ້າຈະເປັນສີຟ້າ, ສ່ວນຕອນເຊົ້າກໍຄືຕາເວັນຂຶ້ນ ແລະ ຕອນແລງກໍຄືຕາເວັນຕົກ, ທ້ອງຟ້າຈະເປັນສີສົ້ມແດງ. ທີ່ເປັນແບບນີ້ກໍຍ້ອນວ່າແສງຂອງດວງຕາເວັນປະກອບດ້ວຍແສງສີຕ່າງໆ ທີ່ມີຂະໜາດຄວາມຍາວຄື້ນບໍ່ເທົ່າກັນ. ເມື່ອລັງສີຈາກດວງຕາເວັນມາກະທົບກັບໂມເລກຸນຂອງອາກາດ, ຈຶ່ງເຮັດໃຫ້ເກີດການເຈືອກຂອງແສງ. ສະນັ້ນເຮົາເອີ້ນສິ່ງດັ່ງກ່າວນັ້ນວ່າທ້ອງຟ້າ. ນີ້ກໍຄືລັກສະນະຂອງທ້ອງຟ້າໃນຕອນຄ່ຳ ຫຼື ດວງຕາເວັນນັ້ນໃກ້ທີ່ຈະຕົກດິນ. ໃນຂະນະນີ້ໄດ້ເຮັດໃຫ້ໂລກເຢັນຕົວລົງ ແລະ ດວງຕາເວັນກາຍເປັນສີແດງດຳ, ອັນເນື່ອງມາຈາກແສງຂອງດວງຕາເວັນນັ້ນແມ່ນໄດ້ຜ່ານຊັ້ນບັນຍາກາດ ແລະ ເປັນເງົາມືດຂອງໜ່ວຍໂລກ. ເຮົາຈະມາເຂົ້າຕໍ່ຢູ່ຂໍ້ທີ 3 ກໍຄື ທ້ອງຟ້າໃນເວລາກາງຄືນ. ໃນເວລາກາງຄືນນີ້ແມ່ນທ້ອງຟ້າຈະປາກົດເປັນພື້ນສີດຳສະໜິດ ຫຼື ບາງຄັ້ງເທິງທ້ອງຟ້າຍັງເຕັມໄປດ້ວຍດວງດາວ ທີ່ເຮົາສາມາດເບິ່ງເຫັນສິ່ງຕ່າງໆໄດ້, ບໍ່ວ່າຈະເປັນແສງຂອງເຄື່ອງບິນ, ດວງຈັນ ຫຼື ດວງດາວໄດ້ຢ່າງຊັດເຈນ. ສາເຫດອັນເນື່ອງມາຈາກບໍ່ມີແສງຂອງດວງຕາເວັນນັ້ນເອງ ແລະ ອີກບໍ່ດົນດວງຕາເວັນກໍຈະຂຶ້ນອີກຄັ້ງເປັນມື້ໃໝ່ມື້ຕໍ່ໄປ ແລະ ເຮົາຈະປາກົດເຫັນແສງຂອງດວງຕາເວັນນັ້ນເປັນສີແດງອ່ອນໆ, ເຊິ່ງເນື່ອງຈາກວ່າແສງນັ້ນໄດ້ສ່ອງຜ່ານຊັ້ນບັນຍາກາດເຂົ້າຫາໜ້າໂລກ, ສະນັ້ນຈຶ່ງກາຍເປັນສີຢ່າງທີ່ເຮົາເຫັນ ແລະ ກໍກາຍເປັນທ້ອງຟ້າໃນຕອນເຊົ້າທີ່ສວຍງາມ. ມັນຈະຜັນປ່ຽນເປັນກາງເວັນ ແລະ ກາງຄືນແບບນີ້ໄປເລື້ອຍໆ, ແຕ່ທ້ອງຟ້າກໍບໍ່ໄດ້ເປັນພື້ນສີຟ້າສົດໃສແບບນີ້ຕະຫຼອດໄປ. ບາງຄັ້ງເທິງທ້ອງຟ້າຍັງມືດຄຶ້ມ, ມີເມກ ແລະ ດຳຫຼາຍຜິດປົກກະຕິ, ເຮັດໃຫ້ເຮົາຮູ້ວ່ານັ້ນຄືຝົນກຳລັງຈະຕົກ. ສາເຫດທີ່ເຮັດໃຫ້ຝົນຕົກນັ້ນເກີດຈາກອຸນຫະພູມເທິງໜ້າໂລກຮ້ອນເກີນ ແລ້ວຈຶ່ງເຮັດໃຫ້ບັນດາເມກໝອກເທິງຊັ້ນບັນຍາກາດຮ້ອນ ແລະ ລະເຫີຍກາຍເປັນອາຍນ້ຳ ແລ້ວຈຶ່ງຕົກລົງມາສູ່ໜ້າດິນ, ເຮັດໃຫ້ເຮົາຮູ້ວ່ານັ້ນຄືຝົນຕົກ. ສຳລັບການລາຍງານຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຫາກຜິດພາດປະການໃດກໍຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ສຳລັບຄລິບນີ້ຂ້າພະເຈົ້າຕ້ອງຂໍລາໄປກ່ອນ. ຂໍຂອບໃຈ.